ເລື່ອງເສືອສະໝິງ. ຕາມຄວາມເຊື່ອຂອງຊາວລາວ, ຊາວໄທ ແລະ ຊາວກະຫຼ່ຽງ ມີຄວາມເຊື່ອທີ່ຄ້າຍຄືກັນກ່ຽວກັບປ່າ ແລະ ພູດຜີວິນຍານ, ສິ່ງຊົ່ວຮ້າຍ. ເສືອສະໝິງຄືຜີສາດທີ່ມີຮູບຮ່າງເປັນເສືອໂຄ່ງໂຕໃຫຍ່, ມັກອາລະວາດກິນຄົນເປັນອາຫານ. ເຊື່ອວ່າເສືອສະໝິງເກີດຈາກເວດມົນຄາຖາທາງໄສຍະສາດ ຫຼື ເປັນເສືອທີ່ກິນຄົນເຂົ້າໄປຫຼາຍໆ ແລ້ວວິນຍານຂອງຄົນທີ່ຖືກກິນໄປຢູ່ໃນຮ່າງກາຍຂອງເສືອໂຕນັ້ນ ຈົນກາຍເປັນເສືອສະໝິງ. ເສືອສະໝິງໂດຍປົກກະຕິແລ້ວຈະມີຮ່າງເປັນຄົນ, ແຕ່ສາມາດແປງຮ່າງເປັນເສືອໄດ້ໃນເວລາກາງຄືນເພື່ອອອກໄປຫາກິນ. ເມື່ອອອກໄປຫາກິນ, ເສືອສະໝິງມັກຈະແປງກາຍເປັນຄົນ, ເປັນສິ່ງຕ່າງໆ ເພື່ອຫຼອກຫຼໍ່ຄົນທີ່ຫຼົງເຂົ້າໄປໃນປ່າ ຫຼື ນາຍພານທີ່ເຂົ້າໄປລ່າສັດ. ບາງທີກໍແປງເປັນລູກເປັນເມຍຂອງນາຍພານປ່າກໍມີ ແລະ ບາງທີກໍແປງກາຍເປັນພະທຸດົງກໍມີ. ເສືອສະໝິງ ຕາມຄວາມເຊື່ອຂອງຊາວລາວ ເຊື່ອວ່າເປັນເຈົ້າປ່າເຈົ້າເຂົາ ຫຼື ພະພູມເຈົ້າທີ່ ທີ່ປົກປັກຮັກສາປ່າດົງພົງໄພ, ຈຶ່ງມີຄວາມເຊື່ອ ແລະ ຂໍ້ປະຕິບັດວ່າ ຫ້າມລ່າສັດ ຫຼື ຕັ້ງຫ້າງໃນບໍລິເວນທີ່ເປັນບ່ອນລວມຂອງສັດປ່າ. ບາງຄົນໄດ້ເລົ່າໄວ້ວ່າ ໄດ້ເຄີຍເຫັນຕາສາມດວງ, ຕາດວງທີສາມຢູ່ກາງໜ້າຜາກ ຮຸ່ງຂຶ້ນໃນຄວາມມືດ. ແລະ ຍັງມີເລື່ອງເລົ່າຂອງຊາວລາວທີ່ເລົ່າກັນໄວ້ວ່າ ຜູ້ທີ່ພົບເຫັນເສືອສະໝິງນັ້ນ ມັກຈະແປງຮ່າງເປັນຜູ້ຍິງ ຫຼື ເມຍທີ່ເຂົ້າມາຕາມຜົວໃນປ່າ, ບອກວ່າລູກບໍ່ສະບາຍ ໃຫ້ກັບເມືອເຮືອນດ່ວນ. ຖ້ານາຍພານຄົນໃດເຊື່ອແລ້ວລົງຈາກຫ້າງ ກໍຊິຖືກຂ້າທັນທີ. ເມື່ອພານປ່າບໍ່ຍອມລົງ, ບໍ່ພໍຄາວ ກໍມີສີ່ຄົນຫາມສົບລູກຊາຍ ຫຼື ເມຍມາກໍມີ. ມີພານບາງຄົນກໍຍິງປືນໃສ່. ເມື່ອຕອນເຊົ້າລົງຈາກຫ້າງມາເບິ່ງ ກໍເຫັນວ່າມີຮອຍຕີນເສືອຂະໜາດໃຫຍ່ຍ່າງຢູ່ບໍລິເວນນັ້ນ, ໂດຍເຊື່ອວ່າສີ່ຄົນທີ່ຫາມສົບຄືນນີ້ ຄືຂາຂອງເສືອສະໝິງທັງສີ່ຂ້າງນັ້ນເອງ. ແລະ ຍັງມີເລື່ອງເລົ່າທີ່ຖືກເລົ່າຂານກັນວ່າ ແຕ່ກີ້ແຕ່ກ່ອນ ດົນນານມາແລ້ວ ມີຄວາມອຸດົມສົມບູນຫຼາຍ. ໃນປ່າດົງພົງໄພຍັງເຕັມໄປດ້ວຍສັດປ່ານານາພັນ ແລະ ຊາວບ້ານຍັງມີຄວາມເຊື່ອເລື່ອງເວດມົນກົນຄາຖາເປັນສ່ວນໃຫຍ່. ຊາວບ້ານດຳລົງຊີວິດດ້ວຍການລ່າເນື້ອເບືອປາ, ເກັບຜັກຫັກໜໍ່ເພື່ອນຳມາເປັນອາຫານ. ຍັງມີຄອບຄົວໜຶ່ງ ສອງຜົວເມຍ ຢູ່ທ້າຍໝູ່ບ້ານ. ຜູ້ເປັນຜົວຊື່ວ່າ ພານຈັນ. ແຕ່ລະມື້ພານຈັນກໍມັກຈະອອກໄປຫາຈອບຍິງສັດຕາມພາສານາຍພານ. ສ່ວນເມຍຜູ້ຖືພາມານທ້ອງກໍຈະເຝົ້າເບິ່ງແຍງເຮືອນຊານຖ້າ. ມີມື້ໜຶ່ງ ນາຍພານຈັນໄດ້ບອກເມຍຕົນວ່າຈະໄດ້ເຂົ້າປ່າເພື່ອໄປຫາອາຫານ, ເພາະອີກບໍ່ດົນເຈົ້າກໍຈະເກີດລູກແລ້ວ, ຢ້ານບໍ່ມີເວລາໄປ ແລະ ອີກຢ່າງອາຫານທີ່ຫາມາເກັບໄວ້ນັ້ນ ມັນກໍເລີ່ມຊິເບິດແລ້ວ. ຜູ້ເປັນເມຍກໍເຫັນດີນຳຜົວ, ແຕ່ກໍໃຫ້ເຈົ້າລະມັດລະວັງ, ເພາະປ່າດົງພົງໄພໄວ້ໃຈບໍ່ໄດ້. ພໍຮຸ່ງເຊົ້າມາ, ຜູ້ເປັນຜົວກໍຟ້າວກຽມເຄື່ອງ ພ້ອມກັບປືນຄູ່ໃຈ, ແລ້ວກໍເດີນທາງເຂົ້າໄປໃນປ່າເລິກ. ນາຍພານຈັນຄິດວ່າຕ້ອງຫາອາຫານໃຫ້ໄດ້ຫຼາຍທີ່ສຸດ ເພື່ອນຳເມືອກັກຕຸນໄວ້ຕອນເມຍອອກລູກ ຈຶ່ງຊິມີອາຫານກິນ. ພໍນາຍພານຈັນຍ່າງມາຮອດຕົ້ນໄມ້ໃຫຍ່ຕົ້ນໜຶ່ງ, ແລ້ວລາວກໍຕັດໄມ້ເຮັດຫ້າງເພື່ອຈອບຍິງສັດ. ໃນຂະນະນັ້ນ, ລາວກໍໄດ້ຍິນສຽງເອີ້ນຂອງເມຍດັງຂຶ້ນບາດໜຶ່ງ. ລາວຮູ້ສຶກຕົກໃຈຫຼາຍວ່າໃນປ່າເລິກປານນີ້ຄືມີສຽງຄົນ ແລະ ຊ້ຳບໍ່ໜຳຍັງເປັນສຽງເມຍຂອງຕົນອີກດ້ວຍ. ແຕ່ລາວກໍຍັງຄິດວ່າອາດຈະຫູຝາດກໍເປັນໄດ້. ເມື່ອແສງຕາເວັນຄ້ອຍຄ່ຳ, ຄວາມມືດກໍເຂົ້າມາປົກຄຸມໄປທົ່ວປ່າ. ພານຈັນນັ່ງຈອບຖ້າເບິ່ງສັດຢູ່ເທິງຫ້າງດ້ວຍຄວາມງຽບ. ບໍ່ພໍຄາວ, ລາວກໍໄດ້ຍິນສຽງຄົນຍ່າງຜ່ານກ້ອງຫ້າງໄປ. ລາວກໍຕົກໃຈຫຼາຍ, ທັງຮູ້ສຶກຢ້ານ. ລາວກໍໄດ້ຈັບເອົາປືນ ແນໄປແນມາແບບບໍ່ລະສາຍຕາ. ເຊິ່ງລາວກໍຮູ້ສຶກບໍ່ດີ, ມີລາງສັງຫອນໃຈ ຕັ້ງແຕ່ເຮັດຮັງຕອນຫົວຄ່ຳພຸ້ນແລ້ວ. ພໍເດິກສະຫງັດມາ, ສັດປ່ານານາພັນກໍພາກັນຮ້ອງສົ່ງສຽງດັງກ້ອງຂຶ້ນ ຄືກັບວ່າມີຄົນໄລ່ມັນໜີ. ນົກໜູອຸດອນແຕກກະຈາຍໄປທົ່ວປ່າ. ລາວກໍຄິດວ່າອາດຈະເປັນສັດໃຫຍ່ຍ່າງເຂົ້າມາໃກ້ກໍເປັນໄດ້. ທັນໃດນັ້ນ, ລາວກໍໄດ້ແນມເຫັນເງົາມືດທີ່ສະທ້ອນຈາກແສງເດືອນ ຄ່ອຍໆຍ່າງເຂົ້າມາຫາລາວ. ພໍມາໃກ້ຫ້າງ, ເງົານັ້ນກໍແນມຈຶ່ງມາຫາລາວ. ພານຈັນຈັບເອົາປືນແນໃສ່ແບບບໍ່ລະສາຍຕາ. ໃນໃຈພານຈັນຄິດວ່າ ຖ້າເງົານີ້ເຂົ້າມາໃກ້ຕົນ, ຈະຍິງແບບບໍ່ຄິດຫຍັງເລີຍ. ພານຈັນກໍໄດ້ຈັບເອົາຫຼອດຍັນທີ່ຫ້ອຍຢູ່ຄໍມາອະທິຖານ ພ້ອມກັບຈົ່ມຄາຖາ. ບໍ່ພໍຄາວ, ເງົານັ້ນກໍຫາຍໄປ. ດ້ວຍຄວາມອິດເມື່ອຍ, ພານຈັນກໍເຜີຫຼັບໄປເຊືອບໜຶ່ງ. ອີກບໍ່ດົນ, ພານຈັນກໍໄດ້ຍິນສຽງຜູ້ຍິງເອີ້ນ, ເຊິ່ງສຽງນັ້ນຄືກັບສຽງທີ່ຕົນໄດ້ຍິນໃນຕອນຫົວຄ່ຳນັ້ນເອງ. ສຽງເອີ້ນນັ້ນກໍດັງໃກ້ເຂົ້າມາເລື້ອຍໆ. ທັນໃດນັ້ນ, ພານຈັນກໍແນມເຫັນເມຍຂອງຕົນຢືນຢູ່ກ້ອງຫ້າງ ພ້ອມກັບອຸ້ມເດັກນ້ອຍ ເອີ້ນຂຶ້ນມາໃສ່ວ່າ, ອ້າຍຈັນ, ຂ້ອຍໄດ້ອອກລູກແລ້ວ, ໃຫ້ເຈົ້າຟ້າວລົງມາ ແລ້ວພາກັນກັບເມືອເຮືອນ ເພື່ອເບິ່ງແຍງລູກເຮົາ. ພານຈັນເຜີສະຕິໄປ ຍ້ອນຄວາມດີໃຈ ທີ່ຄິດວ່າຕົນຊິໄດ້ເຫັນໜ້າລູກຂອງຕົນແລ້ວ. ພານຈັນໄດ້ຄ່ອຍໆໄຕ່ໄມ້ລົງມາແບບບໍ່ຄິດຫຍັງ. ພໍລົງມາຮອດພື້ນ, ເມຍ ແລະ ລູກທີ່ຕົນເຫັນນັ້ນ ກໍກັບກາຍເປັນເສືອປ່າໂຕບັກໃຫຍ່. ເສືອສະໝິງໄດ້ໂດດຄຸບນາຍພານຈັນທັນທີ. ເລື່ອງລາວຂອງນາຍພານຈັນກໍຖືກເລົ່າຂານໃນໝູ່ບ້ານຕະຫຼອດມາ, ເຮັດໃຫ້ຫຼາຍຄົນໃນໝູ່ບ້ານຮູ້ສຶກຢ້ານກົວຫຼາຍໃນປ່າແຫ່ງນີ້. ຫຼາຍເດືອນຕໍ່ມາ, ເຊິ່ງເມຍຂອງນາຍພານຈັນກໍໄດ້ເກີດລູກອອກມາເປັນຜູ້ຊາຍ ແລະ ໃສ່ຊື່ວ່າ ບຸນຈັນ. ທ້າວບຸນຈັນໄດ້ຮຽນວິຊາອາຄົມນຳໝໍຜີປະຈຳໝູ່ບ້ານ ແລະ ອາຈານອີກຫຼາຍໆຄົນ, ເພື່ອຫວັງວ່າຊິໄປປາບເສືອສະໝິງໃນປ່າໃຫຍ່ແຫ່ງນັ້ນ ທີ່ມັນໄດ້ພາກຊີວິດຂອງພໍ່ຕົນ ແລະ ຄົນໃນໝູ່ບ້ານ. ພໍບຸນຈັນອາຍຸໄດ້ 25 ປີ, ບຸນຈັນກໍເຊື່ອໝັ້ນໃນອາຄົມຂອງຕົນ, ຈຶ່ງໄດ້ໄປຂໍຄຳປຶກສາກັບອາຈານວ່າ ຕອນນີ້ຕົນຢາກເຂົ້າໄປປາບເສືອສະໝິງໂຕນັ້ນ, ເພາະມັນໄດ້ພາກຊີວິດຄົນໃນໝູ່ບ້ານຂອງເຮົາໄປຫຼາຍຄົນແລ້ວ. ເຊິ່ງອາຈານກໍບໍ່ຫ້າມ, ແຕ່ອາຈານໄດ້ເຕືອນໄວ້ວ່າ ບໍ່ວ່າແມ່ນຫຍັງຊິເກີດຂຶ້ນກໍຕາມ, ຫ້າມລົງຈາກຫ້າງເດັດຂາດ. ເພາະສ່ວນຫຼາຍແລ້ວ, ຄົນທີ່ຕາຍນັ້ນແມ່ນຖືກເສືອຜີໂຕນັ້ນມັນຫຼອກໃຫ້ລົງ. ຖ້າຫາກຢາກພິສູດວ່ານັ້ນແມ່ນຄົນ ຫຼື ເສືອກັນແທ້, ໃຫ້ເຈົ້າໂຍນໄຟຂີດກັບກະບອງລົງໃຫ້ມັນດັງໄຟເບິ່ງ. ເພາະສ່ວນຫຼາຍແລ້ວ, ເສືອຜີເຫຼົ່ານີ້ມັນຈະດັງໄຟບໍ່ໄດ້ ແລະ ມັນຍັງຢ້ານໄຟອີກ. ແລະ ອາຈານກໍໄດ້ມອບມີດອາຄົມໃຫ້ບຸນຈັນດວງໜຶ່ງ, ໃຫ້ເອົາມີດດວງນີ້ເໜັບໃສ່ແອວໄວ້, ຢ່າໄດ້ປະເດັດຂາດ. ຫຼັງຈາກນັ້ນບຸນຈັນກໍໄດ້ຊວນເອົາໝູ່ອີກສອງຄົນໄປນຳ, ເຊິ່ງໝູ່ທັງສອງກໍແມ່ນຄອບຄົວຂອງຜູ້ສູນເສຍເພາະເສືອສະໝິງໂຕນັ້ນ ແລະ ບຸນຈັນກໍລາແມ່ເພື່ອເຂົ້າໄປໃນປ່າ. ພໍໄປຮອດປ່າທີ່ພໍ່ຂອງຕົນເສຍຊີວິດແລ້ວ, ບຸນຈັນກໍໄດ້ຕັດໄມ້ເຮັດຫ້າງກັບໝູ່ ເພື່ອຫວັງວ່າເສືອສະໝິງໂຕທີ່ຂ້າພໍ່ຕົນນັ້ນ ມັນຈະອອກມາໃນຄືນນີ້. ໃນຂະນະທີ່ຕັດໄມ້ເຮັດຫ້າງຢູ່, ທັງສາມຄົນໄດ້ເຫັນຜູ້ເຖົ້າຄົນໜຶ່ງຍ່າງເຂົ້າມາຫາ ແລ້ວກໍຖາມວ່າ, ນ້ອຍ, ພວກໂຕເຂົ້າມາເຮັດຫຍັງໃນປ່າເລິກປານນີ້? ບຸນຈັນແນມເບິ່ງເຫັນຄືເສືອ, ແຕ່ໝູ່ອີກສອງຄົນແນມເຫັນເປັນຜູ້ເຖົ້າ. ບຸນຈັນບໍ່ຄິດຫຍັງຫຼາຍ, ໄດ້ຈັບປືນຂຶ້ນມາຍິງໃສ່ເສືອໂຕນັ້ນ. ໝູ່ທັງສອງຄົນຕົກໃຈຫຼາຍ, ເລີຍເວົ້າຂຶ້ນວ່າ, ເຈົ້າຍິງລາວເຮັດຫຍັງ? ບຸນຈັນກໍຕອບໄປວ່າ, ນັ້ນຄືເສືອສະໝິງ, ພວກເຈົ້າຈະຈົ່ງມັນໄວ້ເຮັດຫຍັງ? ໝູ່ທັງສອງຄົນຍັງຢືນຢັນວ່າ, ນັ້ນບໍ່ແມ່ນເສືອ, ນັ້ນມັນຄົນ. ພໍທັງສາມຄົນເຫັນບໍ່ຄືກັນແບບນັ້ນແລ້ວ, ກໍພາກັນຮູ້ສຶກຢ້ານ. ໝູ່ທັງສອງຄົນ ກໍໄດ້ບອກບຸນຈັນວ່າ ພວກຕົນຂໍກັບບ້ານກ່ອນ, ເຮົາຢູ່ນຳກັນບໍ່ໄດ້, ເນື່ອງຈາກວ່າ ຖ້າຫາກຕອນກາງຄືນ ພວກເຮົາເຫັນໝູ່ເປັນເສືອ ຫຼື ສັດປ່າ, ພວກເຮົາອາດຍິງກັນເອງໄດ້. ໝູ່ທັງສອງຄົນໄດ້ເອົາອາຫານທີ່ກຽມມາໃຫ້ກັບບຸນຈັນ, ພ້ອມບອກບຸນຈັນໃຫ້ລະມັດລະວັງ. ພໍຕົກກາງຄືນມາ, ບຸນຈັນກໍໄດ້ຍິນສຽງສັດປ່າພາກັນແຕກຕື່ນ. ບຸນຈັນທັງຢ້ານທັງສັ່ນຢູ່ຜູ້ດຽວ, ແຕ່ດ້ວຍຄວາມແຄ້ນໃນໃຈ ຈຶ່ງອົດທົນຢູ່ເທິງຫ້າງຄົນດຽວ. ພໍແນມໄປເບິ່ງເສືອທີ່ຕົນຍິງໃນຕອນກາງເວັນນັ້ນ, ມັນກັບກາຍເປັນຄົນ ຄືກັບໝູ່ທັງສອງຄົນເວົ້າ. ຄວາມຈິງແລ້ວ ທີ່ບຸນຈັນຍິງນັ້ນ ຄືນາຍພານປ່າແທ້ໆ. ດັ່ງນັ້ນ ສົບຂອງນາຍພານໄດ້ນອນອາບກອງເລືອດຢູ່ໃຕ້ກ້ອງຫ້າງຂອງບຸນຈັນ, ເຊິ່ງເປັນອາຫານຊັ້ນດີໃນການລໍ້ເສືອສະໝິງ ແລະ ຜີປ່າໃຫ້ອອກມາໃນຄືນນີ້. ພໍເດິກສະຫງັດມາ, ບຸນຈັນກໍໄດ້ເອົາຫໍ່ເຂົ້າອອກມາ ແກະກິນຄົນດຽວຢູ່ເທິງຫ້າງ. ໃນຂະນະທີ່ກິນເຂົ້າຢູ່ນັ້ນ, ບຸນຈັນກໍໄດ້ຍິນສຽງຄົນ ຄືກັບຄົນລາກຫຍັງບາງຢ່າງຢູ່ກ້ອງຫ້າງ. ພໍບຸນຈັນແນມລົງໄປ, ກໍປາກົດເຫັນເງົາສີດຳ ຜົມຍາວ ກຳລັງດຶງເອົາສົບຂອງນາຍພານຢູ່ກ້ອງຫ້າງເຂົ້າໄປໃນພຸ່ມໄມ້. ບຸນຈັນກໍຈັບປືນຂຶ້ນມາ ແລ້ວແນໄປໃສ່ແບບບໍ່ລະສາຍຕາ. ບຸນຈັນແນມເຫັນຕາສີແດງສອງດວງ ກຳລັງແນມເບິ່ງບຸນຈັນຢູ່. ບຸນຈັນຮູ້ແລ້ວວ່ານັ້ນຄືຕາຜີ ຫຼື ເສືອສະໝິງແນ່ນອນ. ບໍ່ພໍຄາວ, ຕາຄູ່ນັ້ນກໍຫາຍໄປ. ເມື່ອເວລາຜ່ານໄປ, ບຸນຈັນໄດ້ຍິນສຽງຄົນຍ່າງມາຫຼາຍຄົນ. ພໍສັງເກດດີໆແລ້ວ, ພວກເຂົາຄືພານປ່າ ກຳລັງຊິຍ່າງກາຍຫ້າງຂອງບຸນຈັນ. ພໍມາຮອດຫ້າງ, ທຸກຄົນກໍຢຸດຢູ່ບ່ອນນັ້ນ. ແລ້ວນາຍພານພວກນັ້ນກໍເອີ້ນຂຶ້ນມາໃສ່ບຸນຈັນວ່າ, ນ້ອຍ, ຟ້າວລົງມາຈາກຫ້າງດຽວນີ້. ຄືນນີ້ຢູ່ປ່ານີ້ບໍ່ໄດ້, ມັນຊິເກີດເຫດຮ້າຍ, ຜີປ່າຊິອອກອາລະວາດ. ຄັນຊິເມືອກໍໃຫ້ຟ້າວເມືອນຳກັນເປັນກຸ່ມ, ຢ່າເມືອຄົນດຽວ. ບຸນຈັນລັງເລໃຈຫຼາຍ, ໃຈໜຶ່ງຄິດຢາກເມືອນຳກຸ່ມຂອງນາຍພານ, ອີກໃຈໜຶ່ງກໍຄິດເຫັນຄຳຂອງອາຈານທີ່ສັ່ງໄວ້ວ່າ, ເຖິງແມ່ນຫຍັງຊິເກີດຂຶ້ນ, ກໍຢ່າລົງຫ້າງເດັດຂາດ, ຈົນກວ່າຊິເຫັນຕາເວັນຕອນເຊົ້າ. ບຸນຈັນກໍຕອບໄປວ່າ, ພວກເຈົ້າເມືອໂລດ, ຂ້ອຍຊິນັ່ງຢູ່ນີ້ລະ. ກຸ່ມນາຍພານກໍໄດ້ຍ່າງຜ່ານໄປ. ບໍ່ພໍຄາວ, ກໍມີປ້າຂອງບຸນຈັນໄດ້ຍ່າງມາໃກ້ຫ້າງ, ແລ້ວກໍເອີ້ນໃສ່ບຸນຈັນວ່າ, ບຸນຈັນ, ຟ້າວເມືອດຽວນີ້, ແມ່ເຈົ້າບໍ່ສະບາຍໜັກແລ້ວ. ພໍແຕ່ບຸນຈັນໄດ້ຍິນວ່າແມ່ບໍ່ສະບາຍ, ບຸນຈັນກໍຄິດຮອດແມ່ຈົນຂາດສະຕິ. ເນື່ອງຈາກບຸນຈັນເປັນຄົນຮັກແມ່ຫຼາຍ. ບຸນຈັນເຊິ່ງເປັນລູກກະຕັນຍູ ຮູ້ບຸນຄຸນ, ພໍແຕ່ໄດ້ຍິນວ່າແມ່ບໍ່ສະບາຍ, ເຮັດໃຫ້ບຸນຈັນເກີດກະວົນກະວາຍ, ຫຼົງເຊື່ອກົນລວງຂອງຜີປ່າ. ບຸນຈັນໄດ້ຈັບເອົາປືນ ແລະ ຖົງພາຍປີນລົງມາ. ໃນຂະນະທີ່ໄຕ່ລົງມາໄດ້ເຄິ່ງໜຶ່ງ, ບຸນຈັນແນມຫັນຫຼັງໄປເບິ່ງ, ກໍປາກົດເຫັນປ້າຄົນນັ້ນກາຍເປັນເສືອສະໝິງໂຕບັກໃຫຍ່, ເລັບຄົມຄືມີດ, ກຽມໂດດຄຸບບຸນຈັນຢູ່. ພໍບຸນຈັນເຫັນແນວນັ້ນ, ກໍຟ້າວປີນກັບຂຶ້ນໄປ. ແຕ່ບຸນຈັນກໍປີນຂຶ້ນບໍ່ທັນ, ຖືກເສືອສະໝິງໂຕນັ້ນກະໂດດເຂົ້າມາໃສ່, ເຮັດໃຫ້ບຸນຈັນຕົກຈາກຫ້າງທັນທີ. ບຸນຈັນໄດ້ຟ້າວຈັບເອົາປືນຂຶ້ນມາຍິງໃສ່ເສືອສະໝິງ. ບຸນຈັນຍິງໄປລູກໜຶ່ງ, ຖືກຂາໜ້າຂອງເສືອ, ແຕ່ເສືອກໍຍັງບໍ່ລົ້ມລົງ. ການທີ່ຍິງເສືອແລ້ວ, ເສືອຍັງບໍ່ລົ້ມນັ້ນ, ຄືສັນຍານອັນຕະລາຍຂອງພານປ່າທີ່ຮູ້ກັນ. ບຸນຈັນກໍຍິງໄປອີກລູກທີສອງ, ເຮັດໃຫ້ເສືອໄດ້ຮັບບາດເຈັບເລັກນ້ອຍ. ບໍ່ພໍຄາວ, ເສືອສະໝິງກໍໄດ້ໂດດເຂົ້າໃສ່ບຸນຈັນ. ປືນຂອງບຸນຈັນໄດ້ຫຼຸດມືໄປທາງໃດກໍບໍ່ຮູ້. ບຸນຈັນໄດ້ຕໍ່ສູ້ກັບເສືອສຸດກຳລັງ. ເສືອກໍກັດໄປທີ່ແຂ້ງຂອງບຸນຈັນດ້ວຍຄວາມເຈັບປວດ. ບຸນຈັນຟ້າວງົມຫາປືນຈາກຄວາມມືດ, ງົມຫາຈັ່ງໃດກໍຫາບໍ່ເຫັນ. ບຸນຈັນຄິດໃນໃຈແລ້ວວ່າ ຕົນຕ້ອງຕາຍໃນປ່ານີ້ແນ່ນອນ. ຕົນຕ້ອງເປັນອາຫານຂອງເສືອສະໝິງ ຜີປ່າໃນຄືນນີ້ແລ້ວ. ບຸນຈັນໄດ້ຄິດຫາຄຸນຂອງພໍ່ແມ່ຄູບາອາຈານ ແລະ ອະທິຖານວ່າ ຫາກບຸນກຳຂອງຕົນໄປ ຕ້ອງຕາຍໃນຄືນນີ້ ກໍໃຫ້ຕາຍໄປ, ຫາກຍັງມີບຸນ ກໍໃຫ້ລອດຈາກເຫດການນີ້ດ້ວຍເທີ້ນ. ດ້ວຍຜົນບຸນຂອງບຸນຈັນທີ່ເປັນຄົນກະຕັນຍູ ຮູ້ບຸນຄຸນ, ບຸນຈັນຄິດຫາຄູບາອາຈານຂອງຕົນ ກໍເຮັດໃຫ້ບຸນຈັນຄິດຊວດອອກມາວ່າ ຕົນມີມີດອາຄົມທີ່ອາຈານມອບໃຫ້ເໜັບຢູ່ແອວ, ຈຶ່ງຟ້າວຈັບເອົາມີດອາຄົມນັ້ນມາ ແລ້ວກໍແທງໄປໃສ່ຫົວເສືອສະໝິງທັນທີ. ພໍເສືອສະໝິງຖືກມີດອາຄົມແທງເຂົ້າໄປ, ເສືອສະໝິງກໍສົ່ງສຽງຮ້ອງດັງກ້ອງປ່າ ແລ້ວກໍລົ້ມລົງກັບພື້ນ, ຕາສີແດງມີແສງຮຸ່ງກໍດັບລົງ, ເຮັດໃຫ້ບຸນຈັນຟ້າວງົມຫາປືນຂອງຕົນ. ພໍໄດ້ປືນແລ້ວ, ບຸນຈັນຟ້າວລຸຍອອກຈາກປ່າດ້ວຍຄວາມມືດ, ເຊິ່ງເປັນວິທີທີ່ບໍ່ດີປານໃດສຳລັບພານປ່າໃນການຍ່າງປ່າກາງຄືນ. ບຸນຈັນງົມຄວາມມືດໄປດ້ວຍຄວາມເຈັບປວດທີ່ຖືກເສືອສະໝິງກັດ. ໃນຂະນະທີ່ຍ່າງອອກຈາກປ່າຢູ່ນັ້ນ, ຝູງຜີປ່າຮູ້ວ່າຫົວໜ້າຕົນໄດ້ຕາຍແລ້ວ, ກໍຮູ້ສຶກຢາກຮ້າຍຫຼາຍ. ພວກຜີທັງຫຼາຍໄດ້ຟ້າວແລ່ນຕາມຫຼັງບຸນຈັນມາເລື້ອຍໆ. ບຸນຈັນຍ່າງມາໄດ້ໄລຍະໜຶ່ງ, ກໍປາກົດເຫັນຕາສີແດງຈຳນວນຫຼາຍປາກົດຂຶ້ນຕາມຫຼັງມາເລື້ອຍໆ. ດ້ວຍອາການບາດເຈັບ, ບຸນຈັນຄິດວ່າຕົນຄົງຊິຍ່າງຕໍ່ໄປບໍ່ໄຫວແລ້ວ, ຈຶ່ງໄດ້ລົ້ມລົງລີ້ຢູ່ເຫງົ້າໄມ້ໃຫຍ່ຕົ້ນໜຶ່ງ. ຕາສີແດງຫຼາຍຄູ່ກໍຫຍັບເຂົ້າມາເລື້ອຍໆ. ບຸນຈັນໄດ້ຈັບເອົາປືນມາຍິງ, ແຕ່ປາກົດວ່າປືນເບິດລູກແລ້ວ, ເພາະລູກປືນເຮ່ຍຢູ່ຮັງຂອງຕົນພຸ້ນ. ບຸນຈັນໄດ້ແຕ່ຈັບມີດມາຂູ່ບໍ່ໃຫ້ຜີປ່າເຂົ້າມາ. ພໍຜີປ່າເຂົ້າມາໃກ້, ກຳລັງຊິໂດດໃສ່ບຸນຈັນ, ກໍປາກົດສຽງປືນດັງຂຶ້ນພ້ອມກັນສອງລູກ. ບຸນຈັນຕົກໃຈຫຼາຍວ່າໃຜມາຍິງປືນຢູ່ນີ້. ທັນໃດນັ້ນກໍໄດ້ຍິນສຽງໝູ່ທັງສອງຄົນເອີ້ນໃຫ້ບຸນຈັນປີນຂຶ້ນມາຫ້າງນຳ. ໝູ່ທັງສອງຄົນທີ່ບອກວ່າຊິກັບເມືອນັ້ນ, ຄວາມຈິງແລ້ວພວກເຂົາບໍ່ໄດ້ກັບເມືອ, ເພາະຍັງເປັນຫ່ວງບຸນຈັນ ແລະ ຍັງຢາກປາບຜີປ່າຄືກັບບຸນຈັນນັ້ນເອງ. ພວກເຂົາໄດ້ແຍກອອກມາເຮັດຫ້າງທີ່ຢູ່ຫ່າງຈາກບຸນຈັນ, ເພາະຖ້າຢູ່ໃກ້ກັນອາດຖືກຜີລວງຕາໃຫ້ຍິງໝູ່ກັນເອງໄດ້. ໝູ່ອີກຄົນບອກວ່າຟ້າວລົງໄປຊ່ວຍບຸນຈັນຂຶ້ນມາ ແລະ ໝູ່ອີກຄົນກໍໄດ້ເວົ້າວ່າ ຢ່າລົງໄປເດັດຂາດ, ແມ່ນແຕ່ໝູ່ກໍຢ່າໄປເຊື່ອໃຈ, ຢ່າໄວ້ໃຈຫຍັງທັງນັ້ນ. ບໍ່ວ່າແມ່ນຫຍັງຊິເກີດຂຶ້ນ, ຊິແມ່ນບຸນຈັນແທ້ຫຼືບໍ່ກໍບໍ່ຮູ້. ຖ້າຫາກແມ່ນບຸນຈັນ, ໃຫ້ລາວປີນຂຶ້ນມາເອງ. ພໍບຸນຈັນໄດ້ເຫັນໝູ່ຄືແນວນັ້ນ, ກໍຄ່ອຍໆປີນຫ້າງຂຶ້ນໄປ. ໝູ່ທັງສອງຄົນກໍຍັງບໍ່ໄວ້ໃຈ, ຍັງຈັບປືນແນໃສ່ບຸນຈັນຕະຫຼອດເວລາ. ພໍບຸນຈັນຂຶ້ນມາເທິງຫ້າງແລ້ວ, ກໍໄດ້ເລົ່າເຫດການຕ່າງໆໃຫ້ໝູ່ຟັງ. ທັງສອງຈຶ່ງໄວ້ໃຈ, ເຊື່ອໄດ້ວ່ານີ້ຄືໝູ່ຂອງຕົນແທ້ໆ. ທັງສອງບອກວ່າ ທຳອິດພວກຕົນກໍວ່າຊິກັບເມືອແຕ່ເວັນພຸ້ນແລ້ວ, ແຕ່ໃນໃຈໜຶ່ງກໍຄິດຢາກຢູ່ໃນປ່າເປັນໝູ່ບຸນຈັນ. ບຸນຈັນໄດ້ຖາມໝູ່ວ່າ ຕອນຫົວຄ່ຳນັ້ນ ມີກຸ່ມນາຍພານກຸ່ມໜຶ່ງ, ພວກເຂົາໄດ້ກາຍມາທາງນີ້ບໍ່? ໝູ່ທັງສອງຄົນບອກວ່າ ນັ້ນບໍ່ແມ່ນນາຍພານ, ນັ້ນຄືກຸ່ມຜີປ່າ. ມັນມາເອີ້ນພວກຂ້ອຍເມືອນຳຄືກັນ. ບໍ່ວ່າຫຍັງຊິເກີດຂຶ້ນ, ພານປ່າເຄີຍບອກວ່າ ຢ່າລົງຫ້າງເດັດຂາດ. ບໍ່ເຊັ່ນນັ້ນ, ພວກຜີປ່າ ຫຼື ເສືອສະໝິງ ມັນຈະເອົາໄປກິນແນ່ນອນ. ເລືອດຂອງບຸນຈັນທີ່ຖືກເສືອສະໝິງກັດນັ້ນ ໄດ້ໄຫຼຢາດລົງກ້ອງຫ້າງ, ເຮັດໃຫ້ພວກຜີກ້ອງກ້ອຍສະມ້ອຍດົງ ຫຸ້ມກັນເລຍກິນຕາມໃບໄມ້ໃບຕອງຢູ່ກ້ອງຫ້າງ. ໝູ່ທັງສອງໄດ້ພາກັນປາດອາພາດ ພ້ອມຈົ່ມຄາຖາກັນເລືອດໃຫ້ບຸນຈັນ. ບຸນຈັນຄີງເຢັນ ແລະ ໝົດແຮງຢູ່ເທິງຫ້າງ. ໝູ່ທັງສອງກໍໄດ້ແຕ່ພາວະນາໃຫ້ຮຸ່ງແຈ້ງໄວໆ, ຟ້າວເອົາບຸນຈັນກັບເມືອເຮືອນ. ພໍຕາເວັນຮຸ່ງຂຶ້ນ, ໝູ່ທັງສອງຄົນກໍໄດ້ພາກັນອອງເອົາບຸນຈັນກັບເມືອເຮືອນ. ພໍມາຮອດຕີນບ້ານ, ຫຼາຍຄົນແນມເຫັນກໍຟ້າວເຂົ້າໄປຊ່ວຍບຸນຈັນ ແລະ ໝູ່ທັງສອງຄົນ. ຊາວບ້ານກໍຟ້າວຫາຫວ່ານຫາຢາມາປົວເປົ່າເອົາບຸນຈັນ. ພໍອາຈານຂອງບຸນຈັນມາເບິ່ງອາການແລ້ວ, ກໍເຫັນວ່າບຸນຈັນຖືກເສືອສະໝິງກັດແທ້ໆ. ສິ່ງດຽວທີ່ຈະແກ້ພິດນີ້ໄດ້, ໃຫ້ໄປນຳເອົາເລັບຂອງເສືອສະໝິງມາຝົນທາເທົ່ານັ້ນ. ທຸກຄົນກໍຄິດຍາກວ່າຊິໄປເອົາເລັບເສືອສະໝິງມາໄດ້ຈັ່ງໃດ. ໝູ່ທັງສອງຂອງບຸນຈັນກໍໄດ້ຟ້າວພາຊາວບ້ານຈຳນວນໜຶ່ງກັບເຂົ້າໄປໃນປ່າເລິກ ເພື່ອໄປຫາຫ້າງຂອງບຸນຈັນ ແລະ ເພື່ອຈະໄດ້ນຳໄປເບິ່ງເສືອສະໝິງທີ່ບຸນຈັນໄດ້ຍິງໄປໃນຄືນນັ້ນ. ເມື່ອໝູ່ທັງສອງພ້ອມກັບຊາວບ້ານມາຮອດຫ້າງຂອງບຸນຈັນ ກໍເຫັນເສືອສະໝິງນອນຕາຍຢູ່. ຊາວບ້ານໄດ້ພາກັນຕັດເອົາເລັບຂອງເສືອ ພ້ອມກັບເຄື່ອງຂອງຂອງບຸນຈັນກັບເມືອ. ພໍກັບມາຮອດບ້ານແລ້ວ ກໍນຳເອົາເລັບຂອງເສືອສະໝິງໄປໃຫ້ອາຈານສູດຄາຖາ ພ້ອມກັບຝົນໃສ່ນ້ຳ ທັງເປົ່າທັງທາ. ຫຼັງຈາກທາຢາແລ້ວ ບຸນຈັນກໍກັບຟື້ນຄືນມາ ແລະ ໄດ້ເລົ່າເຫດການຕ່າງໆຄືນນີ້ໃຫ້ກັບຊາວບ້ານຟັງທັງໝົດ. ບຸນຈັນໄດ້ບອກວ່າ ເສືອສະໝິງໂຕໃຫຍ່ນັ້ນໄດ້ຕາຍແລ້ວ, ແຕ່ມັນຍັງມີຜີປ່າບໍລິວານອີກກຸ່ມໜຶ່ງ. ດັ່ງນັ້ນ, ຂໍໃຫ້ທຸກຄົນໃນໝູ່ບ້ານຈົ່ງລະມັດລະວັງຫຼາຍຂຶ້ນ, ເພາະຫົວໜ້າມັນຕາຍ, ພວກມັນອາດຊິຢາກຮ້າຍ ແລະ ອາລະວາດພວກເຮົາໜັກກວ່າເກົ່າ. ຊາວບ້ານໄດ້ຍິນແນວນັ້ນ ກໍເກີດຄວາມຢ້ານ, ຂົນຫົວຟອງສະຫຍອງເກົ້າ. ຊາວບ້ານກໍໄດ້ພາກັນຈັດງານຜູກແຂນ ເອີ້ນຂວັນໃຫ້ກັບບຸນຈັນ ແລະ ກໍຍັງດີທີ່ເສືອສະໝິງໄດ້ຕາຍແລ້ວ. ຊາວບ້ານໄດ້ຖາມອາຈານໃນໝູ່ບ້ານວ່າ ເຮັດແນວໃດຈຶ່ງຊິປ້ອງກັນຜີປ່າພວກນັ້ນໄດ້ ບໍ່ໃຫ້ມັນມາລົບກວນ. ອາຈານຜູ້ທີ່ເປັນທີ່ເຄົາລົບຂອງໝູ່ບ້ານກໍໄດ້ບອກວ່າ ບໍ່ວ່າຜີສາງນາງຮ້າຍທາງໃດກໍຕາມ, ພວກພູດມືດເຫຼົ່ານີ້ເຂົາຢ້ານສິນທຳ, ໃຫ້ທຸກຄົນໃນໝູ່ບ້ານພາກັນປະຕິບັດສິນທຳໃຫ້ຫຼາຍຂຶ້ນ ເພື່ອປ້ອງກັນໄພໃນຊີວິດ, ຢ່າປະໝາດເດັດຂາດ. ນີ້ຄືເລື່ອງເສືອສະໝິງ ແລະ ຜີປ່າ. ສ່ວນຄລິບຕໍ່ໄປ ຢາກຟັງເລື່ອງໃດ, ຕຳນານເສືອສະໝິງຕອນທີ 2 ຫຼື ນິທານໃດ, ອານາຈັກໃດ, ຄວາມເຊື່ອພື້ນສືບ, ຕຳນານພື້ນບ້ານ, ເລື່ອງເລົ່າໃດນັ້ນ ກໍຄອມເມັນມາໄດ້.